ຖ້າທ່ານເຮັດໃນສິ່ງທີ່ແຕກຕ່າງ ຈະມີຄົນຕໍ່ຕ້ານ ຈະມີຄົນຊັງ ແຕ່ທ່ານຢ່າຫຍໍ້ທໍ້. ພະພຸດທະເຈົ້າຍັງມີຄົນຊັງ ບາງຄົນດ່າຂ້າພະເຈົ້າອີກວ່ານັກຂຽນຕາບເສື້ອ. ໂລກເຂົາບໍ່ໄດ້ສົນໃຈວ່າທ່ານຈະເຮັດຫຍັງໃນອະນາຄົດ, ໂລກເຂົາສົນໃຈວ່າປັດຈຸບັນນີ້ທ່ານເຮັດຫຍັງ. ທ່ານຕ້ອງຢາກເຮັດຫຍັງທ່ານເຮັດໂລດ, ຢ່າໄປຢ້ານຄວາມລົ້ມເຫຼວຫຼາຍ. ຖ້າຢ້ານຫຼາຍກໍໝາຍຄວາມວ່າເຮົາເກືອບບໍ່ມີຊີວິດຢູ່ເລີຍ. ໂດຍ ຄືໃນຕົວນ້ອງເອງເນາະ ຄືສະພາບ ອາດຈະເວົ້າໄດ້ວ່າເປັນແນວຄວາມຄິດຂອງນ້ອງ ເພາະວ່າອາດຈະເປັນຄົນມັກຄິດລົບ, ທີ່ຈິງແລ້ວກໍຢາກເປັນຄົນຄິດບວກຢູ່ ແຕ່ມັນຄິດບໍ່ໄດ້, ມັນຄິດລົບຕະຫຼອດຈັ່ງຊີ້ນະ. ບາງຄັ້ງຄືເຮົາລົມກັບແມ່ຈັ່ງຊີ້ ລົມກັບຄົນທີ່ເຮົາຄິດວ່າເຮົາຮັກເພິ່ນ ແຕ່ທີ່ຈິງແລ້ວລົມກັບເພິ່ນສອງສາມຄວາມກໍຄືວ່າໃຈຮ້າຍຈັ່ງຊີ້ ກໍບໍ່ຮູ້ວ່າເປັນຫຍັງຈັ່ງຊີ້ເນາະ. ກໍຢາກໃຫ້ອາຈານແນະນຳ ເພື່ອຈະເອົາໄປປະຕິບັດ ຄ່ອຍໄປປະຕິບັດໂດຍ. ຄວາມຄິດບວກຄິດລົບ ທີ່ຈິງສອງຢ່າງນີ້ມີຄຸນຄ່າ. ຄິດລົບກໍມີຄຸນຄ່າເດ້ ຄິດບວກກໍມີຄຸນຄ່າ, ແຕ່ໂດຍສ່ວນໃຫຍ່ແລ້ວຄົນເຮົາຄິດບວກແມ່ນຈະປະສົບຄວາມສຳເລັດຫຼາຍກວ່າ. ວິທີຄິດບວກໃຫ້ແບບນີ້, ຖ້າຄົນຄິດລົບມັກຕຳໜິຄົນອື່ນ ເພາະວ່ານ້ອງເຫັນແຕ່ຈຸດບໍ່ດີຂອງຄົນອ້ອມຂ້າງ ຫຼື ພໍ່ແມ່. ເວລານ້ອງຢາກຕຳໜິຄົນອື່ນນະ ນ້ອງຄິດເຫັນຂໍ້ດີຂອງເຂົາມາຫ້າຢ່າງ. ເວລານ້ອງໃຈຮ້າຍໃຫ້ແມ່ນ້ອງນະ ຄິດເບິ່ງວ່າແມ່ເຮົາມີດີຫ້າຢ່າງ. ໜຶ່ງ ເຮັດໃຫ້ເຮົາເກີດມາ, ລ້ຽງເຮົາໃຫຍ່, ສົ່ງເສີມເຮົາຮຽນ. ຖ້າໄດ້ຫ້າຂໍ້ຄວາມດີຂອງເພິ່ນແລ້ວຄ່ອຍຕຳໜິ. ຖ້າວ່າເຮົາຢາກດ່າໃຜ ຢາກຮ້າຍໃຜນະ ຄິດເຫັນຄວາມດີເຂົາຫ້າຢ່າງກ່ອນ. ຖ້າບໍ່ຮອດຫ້າຢ່າງ ຢ່າຕຳໜິ. ຖ້ານ້ອງຝຶກແບບນີ້ໄປເລື້ອຍນະ ນ້ອງຈະບໍ່ຢາກຮ້າຍໃຜເລີຍໃນຊີວິດນີ້. ແລ້ວລອງໄປໃສ່ເບິ່ງ. ໂອເຄ ເອົາຄຳຖາມມາ. ສະບາຍດີເນາະ ອາຈານເນາະ. ຢາກຂໍຖາມວ່າ ຫຼາຍໆຄົນກໍເວົ້າວ່າ ຢາກປະສົບຜົນສຳເລັດນີ້ຕ້ອງມີເປົ້າໝາຍທີ່ແນ່ນອນ ແລະ ຢາກຮູ້ວ່າເປົ້າໝາຍທີ່ແນ່ນອນຂອງເຮົານະ ມັນແມ່ນຫຍັງ? ໂອເຄ ເປັນຄຳຖາມທີ່ດີເນາະ. ທີ່ຈິງເປົ້າໝາຍບໍ່ໝາຍຄວາມວ່າຕ້ອງຕາຍຕົວສະເໝີໄປ. ເປົ້າໝາຍມີສາມປະເພດ, ເປົ້າໝາຍໄລຍະສັ້ນ 1 ປີລົງມາ, ໄລຍະກາງ 1 ຫາ 5 ປີ, ໄລຍະຍາວແມ່ນ 3 ປີຂຶ້ນໄປ. ແຕ່ເວລານ້ອງຕ້ອງຕັ້ງເປົ້າໝາຍຫັ້ນນະ ນ້ອງຕ້ອງສຳຄັນທີ່ສຸດລະແມ່ນ ກໍຄືວ່າໃຫ້ມັນມີກຳນົດເວລາໄວ້ວ່າຊິເອົາເປົ້າໝາຍສັ້ນ ຫຼື ເປົ້າໝາຍຍາວ ບໍ່ເປັນຫຍັງ ແຕ່ຕ້ອງມີກຳນົດເວລາໃຫ້ມັນ. ແລະ ການຕັ້ງເປົ້າໝາຍຕົວນີ້ຢ່າງທີສອງກໍຄືວ່າ ນ້ອງຖາມຕົວເອງວ່ານ້ອງເກັ່ງຫຍັງປັດຈຸບັນນີ້? ນ້ອງເກັ່ງຫຍັງ? ນ້ອງເຮັດຫຍັງແລ້ວເກັ່ງທີ່ສຸດ? ເຮັດຫຍັງແລ້ວມີຄວາມສຸກທີ່ສຸດ? ເຮັດຫຍັງແລ້ວເວລາເບິດໄປຫັ້ນນະ? ຖ້ານ້ອງຮູ້ວ່າສິ່ງທີ່ນ້ອງຢູ່ກັບມັນແລ້ວມ່ວນ, ບໍ່ວ່າຫຼິ້ນກິລາ, ບໍ່ວ່າຮຽນໜັງສື, ບໍ່ວ່າຮຽນພາສາ, ບໍ່ວ່າມັນຫຍັງກະຢ່າ, ເຮັດວຽກຫຍັງກະຢ່າ ທີ່ນ້ອງຮູ້ສຶກວ່າມັກມັນທີ່ສຸດລະແມ່ນ ລອງຕັ້ງເປົ້າໝາຍວ່າເຮັດໃຫ້ມັນດີທີ່ສຸດຂຶ້ນໄປອີກ. ບອກໄລຍະເວລາວ່າອີກ 3 ປີນີ້ ສົມມຸດວ່ານ້ອງ ສົມມຸດເນາະວ່າມັກຂຽນ ມັກແທ້ໆ ສົມມຸດເປັນຄືອາຈານນີ້ ນ້ອງຕັ້ງ ມັນກໍຊິຂຽນປຶ້ມຈັກເຫຼັ້ມໃຫ້ມັນໄດ້ພາຍໃນ 2 ປີ ນ້ອງກໍລຸຍໂລດ ແລະ ຫຼັງຈາກນັ້ນນ້ອງກໍປະສົບຄວາມສຳເລັດ. ເຈົ້າ ຂໍຖາມອາຈານເນາະ ເຮົາຈະຈັດການສິ່ງແວດລ້ອມນັ້ນແນວໃດ? ຍົກຕົວຢ່າງຄືບາງເທື່ອເຮົາອ່ານປຶ້ມເນາະ ແບບ ລະມີບຸກຄົນທີ່ວ່າເຂົາເຈົ້າຢາກກວນສະມາທິເຮົາຫັ້ນນະ ບາງຄັ້ງເຂົາເຈົ້າກໍເຮັດໃສ່ ມາພັບປຶ້ມເຮົາ ຫຼືວ່າເປີດເພງອີ່ຫຍັງດັງໆໃຫ້ເຮົາຫັ້ນນະ ແລ້ວເຮົາຈະຈັດການກັບມັນແນວໃດ? ນ້ອງຢູ່ຫໍພັກບໍ່? ບໍ່ໄດ້ຢູ່ຫໍພັກຕິ? ອາຈານເຄີຍຢູ່ຫໍພັກຕຶກເບີ 10 ຕອນອາຈານຮຽນໜັງສືນີ້ ເຂົາຕິຫຼິ້ນໄພ້ ອາຈານນອນເດ້ ເພາະວ່າເມື່ອຍ ເຂົາກໍຫຼິ້ນໄພ້ເສີຍ ຂ້າພະເຈົ້າອັດຫູໄວ້ ອັດຫູເບິ່ງໜຶ່ງແລ້ວກໍນອນ. ມັນເປັນແນວນີ້ນ້ອງ ນ້ອງຕ້ອງເລືອກຄົບໝູ່. ຄົບໝູ່ໝາຍຄວາມວ່າໃດ? ໝູ່ທີ່ສະໜິດສອງສາມຄົນເທົ່ານັ້ນໃນຊີວິດ ຢ່າຄົບໝູ່ຫຼາຍຄົນ. ໝູ່ໃດທີ່ມັນມັກບໍ່ຄືເຮົານະ ຕັດອອກໄປ. ຫາຄົບຄົນທີ່ມັກອ່ານ ຄົນທີ່ຄິດຄືກັບເຮົາ ແລະ ນ້ອງຍິ່ງອ່ານຫຼາຍຂຶ້ນ. ນ້ອງເລືອກຄົບໝູ່ ຄົບຄົນທີ່ຄ້າຍຄືກັນ ຄົບຄົນທີ່ຢູ່ແລ້ວສະບາຍໃຈ. ຄົນຢູ່ແລ້ວບໍ່ສະບາຍ ຕັດອອກໄປນ້ອງ ຢ່າເສຍດາຍ. ຢາກຖາມອາຈານວ່າ ອາຈານເຊື່ອໃນເລື່ອງຂອງລະຫວ່າງໂຊກຊະຕາກັບຊະຕາກຳ ທີ່ວ່າອາຈານຄິດວ່າອັນໃດທີ່ວ່ານຳອາຈານມາສູ່ຄວາມສຳເລັດ ຫຼືວ່ານຳອາຈານກ້າວມາເຖິງຈຸດນີ້ເນາະ? ຂໍຂອບໃຈ. ເປັນຄຳຖາມທີ່ດີ. ມະຫາເສດຖີຄົນຍີ່ປຸ່ນ ລາວບອກວ່າ ຊີວິດຄົນເຮົານະ ລ້ວນແຕ່ມີໂຊກຊະຕາ. ທຸກຄົນມີໂຊກຊະຕາເບິດ. ຂ້າພະເຈົ້າກໍມີໂຊກຊະຕາ. ແຕ່ວ່າໂຊກຊະຕາຄົນເຮົານັ້ນ ມັນເປັນເສັ້ນທາງໜຶ່ງ ແລະ ມັນມີອີກເສັ້ນໜຶ່ງ ເຫດ ແລະ ຜົນ. ໝາຍຄວາມວ່າ ຊີວິດຂອງຄົນເຮົານະ ຈະມີເສັ້ນທາງຕົວໜຶ່ງ ມີເສັ້ນທາງເຫດ ແລະ ຜົນ, ອີກເສັ້ນທາງໜຶ່ງແມ່ນໂຊກຊະຕາ. ຖ້າທ່ານບໍ່ມຸ່ງໝັ້ນ ບໍ່ທຸ່ມເທ ປັບປຸງເຮັດວຽກ ຕັ້ງໃຈເຮັດວຽກສຸດ ເພື່ອເຮັດໃຫ້ຕົວເອງ ໃຫ້ເຫດແລະຜົນນີ້ນະ ໃຫ້ມັນອອກມາໃຫຍ່ກວ່າໂຊກຊະຕາ. ນັ້ນກໍໝາຍຄວາມວ່າຊີວິດນ້ອງຈະໄປຕາມໂຊກຊະຕາ, ເກີດມາຈົນກໍຈະຈົນ, ເກີດມາທຸກຍາກກໍທຸກຍາກ. ແຕ່ຖ້ານ້ອງຫາກທຸ່ມເທສຸດໆກັບມັນເລີຍແຫຼະ ເສັ້ນເຫດແລະຜົນແຫຼະ ມັນຍິ່ງໃຫຍ່ກວ່າໂຊກຊະຕາ ແລະນ້ອງຈະປ່ຽນໂຊກຊະຕາໄດ້. ຂ້າພະເຈົ້າເອງຕອນອາຍຸ 8 ປີ ພໍ່ພາໄປດູໝໍ, ໝໍຊີ້ໜ້າຂ້າພະເຈົ້າວ່າ ກາບແກ້ວນີ້ມັນຈະເປັນກຳມະກອນ, ມັນຈະເຮັດໄຮ່ເຮັດນາ, ມັນຈະບໍ່ໄປໃສ. ແລະຂ້າພະເຈົ້າອອກມາແລ້ວກໍຊີ້ໜ້າໃສ່ໝໍດູວ່າ ຂ້ອຍຈະເຮັດໃຫ້ເຈົ້າຜິດຫວັງ. ແລະຂ້າພະເຈົ້າກໍທຸ່ມເທມາຮອດທຸກມື້ນີ້ ປ່ຽນໂຊກຊະຕາໄດ້. ເຊີນຄຳຖາມຕໍ່ໄປເລີຍ. ໂດຍ ຂໍຖາມອາຈານວ່າ ອາຈານວ່າກ່ອນທີ່ຈະພັດທະນາຄົນອື່ນ ຕ້ອງພັດທະນາຕົນເອງກ່ອນຫັ້ນນະ ແລ້ວອາຈານມີເຄັດລັບໃນການພັດທະນາຕົນເອງແນວໃດ ອາຈານຈຶ່ງສາມາດເປັນນັກຂຽນທີ່ດີໄດ້ ແລ້ວກໍເປັນນັກເວົ້າທີ່ດີໆແບບນີ້ໄດ້ ແລ້ວກໍບັນລຸເປົ້າໝາຍມາເຖິງຈຸດນີ້ໄດ້? ເຈົ້າ ຂອບໃຈ. ພະພຸດທະເຈົ້າກໍບອກເດ້ ເພິ່ນບອກວ່າກ່ອນຊ່ວຍເຫຼືອຄົນອື່ນນະ ຕ້ອງຊ່ວຍເຫຼືອຕົວເອງ. ນ້ອງເຄີຍຂີ່ເຮືອບິນບໍ່? ຂີ່ຍົນບໍ່? ຂີ່ຍົນມັນຈະມີສາທິດດອກ ເວລາ ເຂົາບອກວ່າເວລາເຮົາຈະ ສົມມຸດວ່າຍົນເກີດບັນຫານະ ອອກຊີເຈນມັນຫຼຸດລົງມາ ເຂົາບອກວ່າຕ້ອງເອົາໃສ່ດັງພໍ່ແມ່ກ່ອນ ແລ້ວຈຶ່ງຄ່ອຍໃສ່ດັງລູກ. ຄົນເຮົາມັກແຕ່ຊ່ວຍເຫຼືອຄົນອື່ນກ່ອນ ໂດຍບໍ່ຊ່ວຍເຫຼືອຕົວເອງ. ບາງຄັ້ງກໍໄດ້ຢູ່ ແຕ່ວ່າສຸດທ້າຍແລ້ວນ້ອງຊ່ວຍເຫຼືອບໍ່ໄດ້ຫຼາຍ. ແຕ່ຖ້ານ້ອງຫາກຊ່ວຍເຫຼືອຕົນເອງ ພັດທະນາຕົນເອງກ່ອນ ຫຼັງຈາກນັ້ນນ້ອງຈະມີກຳລັງສູງຂຶ້ນອີກ ເພື່ອໄປພັດທະນາຄົນອື່ນ. ໝາຍຄວາມວ່າ ຊິດີປານໃດກໍຢ່າ ຂໍໃຫ້ຊ່ອຍຕົວເອງກ່ອນ. ເພາະຍ້ອນຫຍັງ? ເພາະວ່າຄົນອື່ນຈະຟັງຄວາມນ້ອງ ແມ່ນເຂົາເບິ່ງທີ່ຕົວຢ່າງນ້ອງ. ຖ້າສົມມຸດວ່ານ້ອງບໍ່ພັດທະນາຕົວເອງເປັນຕົວຢ່າງນະ ຄົນເຮົາຈະບໍ່ຟັງ. ເພາະຄົນເຮົາຈະຟັງຜູ້ນຳ ຫຼື ຟັງຫົວໜ້າ ຕໍ່ເມື່ອຢູ່ທີ່ການກະທຳ ຢູ່ທີ່ຜົນງານ ບໍ່ແມ່ນຢູ່ທີ່ຄຳເວົ້າ. ດັ່ງນັ້ນແລ້ວ ຖ້ານ້ອງຢາກໃຫ້ຄົນອື່ນຟັງນ້ອງ ບໍ່ແມ່ນຈາກຄຳເວົ້າ ແຕ່ຈາກການກະທຳ ຈາກການເປັນຕົວຢ່າງ ນັ້ນຄືການລົງມືເຮັດໃຫ້ເປັນຕົວຢ່າງ ມັນຈະຊ່ອຍຄົນອື່ນຕາມເຮົາໂດຍເຮົາບໍ່ຕ້ອງບອກ. ນັ້ນກໍໝາຍຄວາມວ່າການພັດທະນາຄົນອື່ນທີ່ດີທີ່ສຸດກໍຄືພັດທະນາຕົວເຮົາເປັນແບບຢ່າງກ່ອນ. ເຫັນໄໝ? ເຊີນເລີຍ. ໂດຍ ເຈົ້າ ຢາກຖາມ ຄືນ້ອງຫັ້ນນະ ແບບເປັນຄົນທີ່ຮຽນບໍ່ເກັ່ງ ແບບຄວາມສາມາດກໍບໍ່ຄ່ອຍມີຫັ້ນນະ ແຕ່ຄວາມຄິດວ່າຮຽນຈົບແລ້ວຢາກໄປຮຽນຕໍ່ເນາະ ຢາກເສັງເອົາອື່ນຫັ້ນນະ ແຕ່ມີຄົນບອກວ່າເຮັດບໍ່ໄດ້ດອກ ກັບເມືອຢູ່ບ້ານຊະ ຈັ່ງຊີ້ນະ. ຄຳຖາມແບບນີ້ບໍ່ແມ່ນມີແຕ່ນ້ອງ ຈະຖືກກັບຫຼາຍຄົນ. ມັນເປັນແບບນີ້ ຖ້ານ້ອງຢາກຮູ້ວ່ານ້ອງຕັ້ງເປົ້າໝາຍດີຫຼືບໍ່ດີ ໃຫ້ຕັ້ງແບບນີ້. ຖ້າເຮົາບອກວ່າເຮົາຊິເຮັດຫຍັງ ແລະມີຫຼາຍຄົນບອກວ່າເຮັດບໍ່ໄດ້ດອກ ອັນນັ້ນແມ່ນເປົ້າໝາຍທີ່ສຸດຍອດ. ແຕ່ຖ້ານ້ອງບອກວ່າຢາກເຮັດນີ້ ແລະຄົນບອກວ່າເຮັດແມ້ດີ ຖ້າຄົນສ່ວນໃຫຍ່ບອກວ່າເຮັດແມ້ດີ ຢ່າເຮັດ ອັນນັ້ນເປົ້າໝາຍກະຈອກ. ຖ້າເປົ້າໝາຍທີ່ຄົນທ້າວ່າເຮັດບໍ່ໄດ້ດອກ ຍິ່ງຄົນຄັດຄ້ານເທົ່າໃດນະ ອັນນັ້ນແມ່ນສຸດຍອດແຫ່ງເປົ້າໝາຍທີ່ດີ. ທາງນີ້ເດີ ທາງນີ້. ແລະຂ້າພະເຈົ້າວ່າຊີ້ເນາະ ໃນປັດຊະຍາຊີວິດຂອງຄົນລາວເຮົາເວົ້າວ່າ ເງິນຄຳຂອງຫາໄດ້ ນ້ຳໃຈຂອງຫາຍາກ. ແລະປັດຈຸບັນນີ້ມັນເປັນຍຸກວັດຖຸທີ່ເຮົາເປັນກະແສນິຍົມຂອງຍຸກວັດຖຸ ຈະເປັນການກິນດອງກໍດີ ໂດຍ ຈະເປັນການສູ່ເຂົ້າເອົາຂວັນກໍດີ ຂຶ້ນເຮືອນໃໝ່ເຮືອນເກົ່າກໍດີ ໂດຍ ແລະເຮົາໄປມຸ່ງເນັ້ນໃນດ້ານວັດຖຸນັ້ນຫຼາຍກວ່າຈິດໃຈ. ໂດຍ ເພາະສະນັ້ນຂໍຖາມທ່ານວ່າ ທ່ານຈະແບ່ງສັນປັນສ່ວນໃນເລື່ອງວັດຖຸ ແລະຈິດໃຈ ໃນຍຸກກະແສນິຍົມທາງວັດຖຸນີ້ຄືຈັ່ງໃດ? ເນາະ ຂອບໃຈຫຼາຍອາຈານ. ກະໂຊກດີໜ້ອຍໜຶ່ງ ຂ້າພະເຈົ້າເບິ່ງຮູບເງົາລະຄອນພະພຸດທະເຈົ້າ ປະມານ 11 ຫຼື 13 ມ້ວນ ເບິ່ງເບິດເລີຍໄດ໋. ຕອນ 2000 ກວ່າປີກ່ອນນະ ປະເທດອິນເດຍນະ ຄ້າຍໆຄືຢູ່ປະເທດລາວປັດຈຸບັນນີ້ ກຳລັງຢູ່ໃນຍຸກວັດຖຸນິຍົມ. ຍ້ອນຢູ່ໃນຍຸກວັດຖຸນິຍົມແລ້ວ ສາສະໜາພຸດຈຶ່ງຄ່ອຍເກີດຂຶ້ນມາ. ພະເຈົ້າຍຸກນັ້ນຍຸກນີ້ບໍ່ຕ່າງກັນ ຄົນກຳລັງດີ້ນລົນເລື່ອງວັດຖຸນິຍົມເບິດ. ພະເຈົ້າເພິ່ນກໍບອກວ່າໃຫ້ເດີນສາຍກາງ ບໍ່ແມ່ນເອົາຈິດໃຈກ່ອນວັດຖຸ ຫຼືເອົາວັດຖຸກ່ອນຈິດໃຈ ໃຫ້ເດີນສາຍກາງ. ນັ້ນແຫຼະຄືເປັນຫຼັກຄຳສອນຂອງພະພຸດທະເຈົ້າ. ກໍໝາຍຄວາມວ່າ ປັດຈຸບັນນີ້ຂ້າພະເຈົ້າບໍ່ໄດ້ສົ່ງເສີມໃຫ້ຄົນບໍລິໂພກວັດຖຸນິຍົມແທ້ໆ. ຂ້າພະເຈົ້າເອງລຳບາກໃຈຫຼາຍທີ່ເຫັນຄົນເຮົາຈັດງານດອງ ງານບຸນໃຫຍ່ໆ. ທ່ານຮູ້ບໍ່ວ່າເປັນຫຍັງເຂົາຈຶ່ງເຮັດ? ບາງຄົນເຂົາ ລູກເຕົ້າບໍ່ໄດ້ຢາກເຮັດໃດ໋ ແຕ່ຜູ້ທີ່ຢາກເຮັດແມ່ນພໍ່ແມ່. ເປັນຫຍັງພໍ່ແມ່ບາງຄົນຕ້ອງບັງຄັບລູກຕິດໜີ້ເພື່ອຈັດງານດອງໃຫຍ່ໆ? ບໍ່ສົນໃຈ ຂໍແຕ່ວ່າໃຫ້ໜ້າຕາຂ້ອຍ. ຍ້ອນຫຍັງ? ຍ້ອນວ່າເຂົາຫິວໂຫຍຄວາມເຄົາລົບ, ເຂົາຫິວໂຫຍການຍອມຮັບ, ເຂົາກຳລັງຢູ່ໃນຂັ້ນທີສີ່ຂອງມາສໂລ ຕ້ອງການໃຫ້ຄົນອື່ນນັບຖືຂ້ອຍກ່ອນຂ້ອຍຕາຍ. ແຕ່ບໍ່ໝາຍຄວາມວ່າຈັດງານດອງໃຫຍ່ ຄົນຈະນັບຖືເຄົາລົບ, ບາງຄົນຈອມຂວັນຊ້ຳ, ແຕ່ເຂົາເຊື່ອວ່າຖ້າເຮັດຍິ່ງໃຫຍ່ ຄົນຈະນັບຖື, ມັນເປັນຄ່ານິຍົມທີ່ຕໍ່ໆກັນມາ. ແຕ່ຢາກບອກບັນດາທ່ານວ່າ ໃຫ້ເດີນສາຍກາງ, ບາງຄັ້ງກໍຕາມແດ່ ບາງຄັ້ງກໍໄປແດ່. ຂອບໃຈຫຼາຍ. ເຊີນເລີຍ. ອາຈານ ນ້ອງຂໍຖາມແດ່ ນ້ອງຂໍປຽບທຽບລະຫວ່າງຄົນສອງຄົນວ່າ ເປັນຫຍັງຈຶ່ງມີສັກກະຍະພາບ ແລະ ຄວາມສາມາດທີ່ແຕກຕ່າງກັນ ທັງໆທີ່ຮຽນ ແລະ ຈົບໃນສາຍວິຊາດຽວກັນ? ໂດຍ. ໂອເຄ ເປັນຄຳຖາມທີ່ດີຫຼາຍ. ອັລເບີດ ໄອນສະຕາຍ ກໍບອກວ່າ ທ່ານບໍ່ສາມາດປຽບທຽບການປີນຂຶ້ນຕົ້ນໄມ້ຂອງປາກັບນົກ. ປາມັນປີນຂຶ້ນຕົ້ນໄມ້ບໍ່ໄດ້, ນົກມັນບິນຂຶ້ນໄດ້, ແຕ່ນົກມັນລອຍນ້ຳຄືປາບໍ່ໄດ້. ດັ່ງນັ້ນແລ້ວ ເຮົາປຽບທຽບກັນບໍ່ໄດ້ໃນໂລກນີ້, ມະນຸດບໍ່ສາມາດປຽບທຽບກັນໄດ້. ຖືວ່າທຸກຄົນເກັ່ງເບິດ ແຕ່ເກັ່ງຕ່າງກັນ. ແລ້ວຂອບໃຈ. ສະບາຍດີອາຈານເນາະ, ໂດຍ ມາແຕ່ໄກອາຈານ. ໂດຍ ຂອບໃຈຫຼາຍ. ຫາກໍມາຮອດມື້ເຊົ້ານີ້ ໂອ້ ໄປແຊໂພສອາຈານຢູ່ນະ. ມາແຕ່ໃສ? ກຸງເທບອາຈານ, ມາມື້ເຊົ້ານີ້ອາຈານ. ໂອ້ ຂອບໃຈ, ມາຕົບມືຊົມເຊີຍ. ບໍ່ຖາມບໍ່ໄດ້ເນາະ, ບໍ່ຖາມບໍ່ໄດ້. ຄືຕອນນີ້ນ້ອງກຳລັງ ກໍຊີວິດກໍຄ້າຍໆກັບອາຈານ, ຄ້າຍໆກັບ ມັນຢູ່ໃນຊ່ວງຫົວລ້ຽວຫົວຕໍ່ວ່າ ລະຫວ່າງເປົ້າໝາຍຊີວິດກັບໜ້າທີ່ຊີວິດເນາະ, ມັນມີໜ້າທີ່ ມີສອງໜ້າທີ່, ໜ້າທີ່ສັງຄົມກັບໜ້າທີ່ໃນຈິດໃຈຂອງເຮົານະ. ໂດຍ ຄືອາຈານຈາກບ້ານມາ ອາຈານມາຮຽນຢູ່ວຽງຈັນ. ໂດຍ ພໍ່ແມ່ອາຈານອາດຈະຢູ່ຕ່າງແຂວງເນາະ. ໂດຍ ບາງທີເຮົາມີຄວາມຝັນຢູ່ວຽງຈັນ. ໂດຍ ແຕ່ເຮົາມີໜ້າທີ່ຢູ່ຕ່າງແຂວງ ຄືລູກທຸກຄົນກໍຕ້ອງກັບໄປຫາພໍ່ແມ່ຊິ. ໂດຍ ອາຈານມີ ໃນຊ່ວງຕອນອາຈານຜ່ານຈຸດນີ້ມາ ອາຈານມີວິທີການຈັດການກັບມັນແນວໃດ? ສຳລັບຕົວນີ້ ຂອບໃຈຫຼາຍອາຈານ. ໂອເຄ ຂອບໃຈຫຼາຍ. ຂ້າພະເຈົ້າເອງໂທດພໍ່ແມ່ເດ້ ຕອນຍັງນ້ອຍ ຕອນທຸກ ຕອນມາຮຽນຢູ່ນີ້ນີ້ ພໍ່ແມ່ບໍ່ສົ່ງເງິນມາເດ້ ແຮ່ງໂທດ ບໍ່ມີເງິນຊື້ລົດຈັກຂີ່ ແຮ່ງໃຈຮ້າຍ. ຂ້າພະເຈົ້າມາຄິດໄດ້ວ່າ ພໍ່ແມ່ທຸກຄົນນີ້ລ້ວນແຕ່ຢາກໃຫ້ລູກປະສົບຜົນສຳເລັດ ແຕ່ວ່າເພິ່ນບໍ່ສາມາດເຮັດໃຫ້ເຮົາໄດ້. ເພິ່ນໃຫ້ຊີວິດເຮົາແມ່ນດີແລ້ວ ກັບມາໃສ່ວ່າເຮົາຊິຕອບແທນບຸນຄຸນເພິ່ນແບບໃດ. ຂ້າພະເຈົ້າຄິດຕອນນັ້ນ ຂ້າພະເຈົ້າຢາກແນະນຳແບບນີ້. ພໍ່ແມ່ກໍບໍ່ໄດ້ຮຽກຮ້ອງວ່ານ້ອງຕ້ອງກັບໄປແລ້ວຕ້ອງລ້ຽງ ຫຼືວ່າຕ້ອງຕອບແທນເພິ່ນເບິດທຸກຢ່າງ. ໃຫ້ເຮົາຊ່ອຍຕົວເອງກ່ອນ. ນ້ອງຄວນເຮັດໃນສິ່ງທີ່ຢາກເຮັດ. ພັດທະນາເຮົາເປັນຈຸດໜຶ່ງ ແຕ່ກໍບໍ່ປະຄວາມຊ່ວຍເຫຼືອຂອງເພິ່ນ. ຂ້າພະເຈົ້າຝາກເງິນໃຫ້ພໍ່ແມ່ທຸກເດືອນ, ທຸກມື້ນີ້ຂ້າພະເຈົ້າຝາກທຸກເດືອນເດ້, ທຸກເດືອນ. ເຮົາກໍຝາກ ແຕ່ມັນຝາກໄດ້, ແຕ່ຂ້າພະເຈົ້າຢາກບອກວ່າ ນ້ອງເອງຢ່າໄປຈຳເປັນແບບວ່າພໍ່ແມ່ຕ້ອງການຫຍັງ ເຮົາຕ້ອງເຂົ້າໄປຢູ່ ຫຼືວ່າກັບບ້ານໄປຢູ່ ແລ້ວຕ້ອງເບິ່ງແຍງເພິ່ນ, ອັນນັ້ນບໍ່ຈຳເປັນ. ນ້ອງຢູ່ວຽງພີ້ ນ້ອງກໍທຸ່ມເທພັດທະນາຕົວເອງໃຫ້ປະສົບຜົນສຳເລັດ, ພ້ອມກັນນັ້ນນ້ອງກໍສົ່ງເສີມເພິ່ນ, ຊ່ອຍເພິ່ນ ສ່ຳຊ່ອຍໄດ້. ແລະ ມື້ໜຶ່ງທີ່ນ້ອງມີກຳລັງແຮງແທ້ໆນະ, ປະສົບຜົນສຳເລັດແທ້ໆແລ້ວ ເອົາເພິ່ນຂຶ້ນມາຢູ່ວຽງນຳໂລດ. ຕອນນັ້ນຈະດີກວ່ານະ. ໂອເຄ ຂໍຂອບໃຈ. ເອົາເລີຍ ໃຫ້ສຸກແດ່ ເພາະວ່າມາແຕ່ໄຊຍະ. ນ້ອງສຸກມາແຕ່ໄຊຍະ ຫົງສາ. ຂອບໃຈຫຼາຍ ເດີນທາງມາສະເພາະ. ຕົບມືໃຫ້ມາແຕ່ຫົງສາແດ່. ຂອບໃຈອາຈານເນາະ. ຂໍອະນຸຍາດຖາມອາຈານໜ່ອຍເນາະ. ເຮົາຈະມີວິທີການຄາຍປມດ້ອຍຂອງຕົວເອງແນວໃດ ເພື່ອໃຫ້ຊີວິດປະສົບຄວາມສຳເລັດ? ຂອບໃຈນະ. ເປັນຄຳຖາມທີ່ດີຫຼາຍ. ຄົນເຮົາທຸກຄົນມີປົມດ້ອຍ, ມີຈຸດອ່ອນ ແລະ ມີຈຸດແຂງ. ຖ້າຊີວິດເຮົາຫັ້ນນະ ຫາກໄປເນັ້ນໃສ່ແຕ່ປົມດ້ອຍ, ເຮົາຈະທຸກຫຼາຍທີ່ສຸດ. ກໍໝາຍຄວາມວ່າໃນນີ້ ນ້ອງເອງພະຍາຍາມຢ່າໄປພັດທະນາຈຸດດ້ອຍຕົວເອງ ແລະ ຢ່າໄປຄິດເຖິງຕົວເອງບໍ່ມີຫຍັງ. ໃຫ້ຄິດໃນສິ່ງຕົວເອງມີ. ນ້ອງພະຍາຍາມຄິດໃສ່ສິ່ງຕົວເອງມີ, ຄິດໃສ່ສິ່ງຕົວເອງເກັ່ງ. ຫຼັງຈາກນັ້ນມາລະພັດທະນາໃນສິ່ງທີ່ເຮົາເກັ່ງ, ເພາະວ່າຄົນເຮົາເກັ່ງບໍ່ຄືກັນເດ້. ຖ້ານ້ອງພັດທະນາໃນສິ່ງທີ່ເກັ່ງ, ສິ່ງຕົວເອງມີຈຸດແຂງນະ, ຫຼັງຈາກນັ້ນປົມດ້ອຍກໍຈະບໍ່ມີຄວາມໝາຍ. ເພາະວ່າຄົນເຮົາມັກປຽບທຽບປົມດ້ອຍກັບຈຸດແຂງຄົນອື່ນ ແລະ ເຮັດໃຫ້ເຮົາເສຍໃຈ. ນັ້ນຢ່າໄປສົນໃຈມັນ, ຢ່າໄປຄິດເຖິງປົມດ້ອຍ, ເພາະວ່າທຸກຄົນມີຈຸດແຂງເບິດ. ແຕ່ວ່າຫາຈຸດແຂງໃຫ້ມັນພົບ ແລະ ພັດທະນາຈຸດແຂງໃຫ້ມັນເປັນສຸດຍອດຂອງຈຸດແຂງ ແລ້ວນ້ອງຈະປະສົບຜົນສຳເລັດ. ຂໍຂອບໃຈ. ຄຳຖາມຕໍ່ໄປ. ນ້ອງໄດ້ເຄີຍຕັ້ງເປົ້າໝາຍທີ່ໄດ້ເຫັນວ່າຄົນອ້ອມຂ້າງ ຫຼືວ່າໃນຄອບຄົວຕົວເອງຈະມີຄວາມແບບຕໍ່ຕ້ານວ່າ ຢ່າຊິຕັ້ງເປົ້າໝາຍສູງ ດຽວຕົກມາມັນຈະເຈັບ. ຢາກຖາມຄວາມຄິດອາຈານວ່າ ອາຈານຄິດຈັ່ງໃດກັບປະໂຫຍກນີ້? ເປັນຄຳຖາມທີ່ດີຫຼາຍ. ຂ້າພະເຈົ້າຂໍໂທດເດີ ບໍ່ຢາກພາດພິງ. ຂ້າພະເຈົ້າເຫັນໜັງສືພິມໄປສຳພາດນັກຮຽນ, ມີນັກຮຽນຜູ້ໜຶ່ງຂຽນວ່າ ນ້ອງບໍ່ຢາກຕັ້ງເປົ້າໝາຍສູງຫຼາຍ ຢ້ານຕົກລົງມາເຈັບ. ຂ້າພະເຈົ້າວ່າ ໂອ້ຍ ເປັນຫຍັງຕ້ອງເຈັບ? ທ່ານບໍ່ໄດ້ຕົກຕົ້ນໄມ້ ຕັ້ງຄວາມຫວັງໄວ້ ມັນບໍ່ໄດ້ຕາມຫວັງ ກໍເຮັດໃໝ່. ຄຳວ່າຕົກຕົ້ນໄມ້ເຈັບແທ້ ມັນບໍ່ເຈັບ. ໃຫ້ຄິດໃຫຍ່ໄວ້ ໃຫ້ຄິດສູງໆໄວ້. ເຖິງວ່ານ້ອງບໍ່ໄດ້, ສົມມຸດວ່ານ້ອງຕັ້ງເປັນຫົວໜ້າບໍລິສັດ, ຖ້ານ້ອງບໍ່ໄດ້ເປັນຫົວໜ້າບໍລິສັດ, ນ້ອງເປັນຮອງກໍໂອເຄ. ຖ້າບໍ່ໄດ້ເປັນຮອງຫົວໜ້າພະແນກກໍໂອເຄ. ຖ້ານ້ອງຕັ້ງຕ່ຳໆ ເປັນຫົວໜ້າໜ່ວຍງານ ບັດນີ້ສຸດທ້າຍມັນກໍໄດ້ແທ້ ກໍເປັນແຄ່ຫົວໜ້າໜ່ວຍງານ. ນ້ອງຕ້ອງຄິດໃຫຍ່ໄວ້ ບໍ່ຕ້ອງຢ້ານເຈັບ ບໍ່ຕ້ອງຢ້ານຕົກ. ມັນເປັນແນວນີ້ ສັງຄົມຊິວ່າໃນເລື່ອງຂອງເຂົາ ເຮົາບໍ່ເຈັບດອກ ເພາະວ່າຄວາມເຈັບແມ່ນຢູ່ທີ່ຕົວນ້ອງ ບໍ່ແມ່ນຢູ່ທີ່ຕົວເຂົາ. ຄົນຕໍ່ຕ້ານໃຫ້ເຂົາຕໍ່ຕ້ານລົງໄປ ເພາະວ່າຄົນສ່ວນໃຫຍ່ແມ່ນເຂົາຢ້ານ ເຂົາຢ້ານ ບໍ່ແມ່ນວ່າຢ້ານຫຍັງ ຄົນສ່ວນໃຫຍ່ໃນສັງຄົມຂອງເຮົາຢ້ານ ຕົວເອງເຮັດບໍ່ໄດ້ມາແລ້ວ ຄົນອື່ນເວົ້າໃຫ້ແລ້ວມັນຢ້ານແທ້ໆ. ເອົາວ່າ ຖ້ານ້ອງຄິດແບບນີ້ນະ ຊີວິດນ້ອງບໍ່ປະສົບຜົນສຳເລັດ. ນ້ອງລຸຍໂລດ ຄິດໃຫຍ່ໆໂລດ. ຖ້າວ່ານ້ອງຫາຄິດບໍ່ອອກແທ້ ກໍສົ່ງເມັດເຊັດຫາອາຈານທາງເຟສບຸກວ່າ ອາຈານຊ່ອຍແດ່ ອາຈານຊິຊ່ອຍແນະນຳໃຫ້ອີກເນາະ. ຂໍຂອບໃຈ. ນ້ອງເຊື່ອວ່າທຸກໆຄົນເລີ່ມຕົ້ນຈາກສູນ, ທຸກໆຄົນມີຄວາມຄິດທີ່ເລີ່ມຕົ້ນຈາກສູນກ່ອນທີ່ຈະມາປະສົບຜົນສຳເລັດ. ເຊັ່ນດຽວກັນກັບອາຈານເນາະ, ຢາກຖາມວ່າຈຸດເລີ່ມຕົ້ນແທ້ໆທີ່ເຮັດໃຫ້ເປັນແຮງບັນດານໃຈ ຫຼືວ່າເປັນຄວາມຄິດທີ່ເປັນປະກາຍ ຫຼືວ່າລິເລີ່ມຂຽນ ຫຼືວ່າຢາກເປັນຜູ້ເວົ້າທີ່ດີແບບນີ້ມາຈາກໃສ ຫຼືວ່າໄດ້ແຮງບັນດານໃຈມາຈາກໃສ? ຕອນຍັງນ້ອຍ ຂ້າພະເຈົ້າບໍ່ແມ່ນວ່າຕົວເອງຈະປະສົບຜົນສຳເລັດເດ້. ຂ້າພະເຈົ້າເອງນອນມາຍາມຝົນບາດນີ້ມານະ ເຮືອນມຸງຫຍ້ານະ ຝົນຕົກມາຮົ່ວ ເອົາຄຸໄປກາງໃສ່ ບາງເທື່ອມັນເມື່ອຍ ມັນຂີ້ຄ້ານນອນ ຕຸ້ມຜ້ານະ ກ່ຽວເຂົ້າແລ້ວ ຈົ່ມກັບຕົວເອງວ່າ ເບິ່ງ ກູຊິຢູ່ເຮືອນທີ່ມັນບໍ່ຕ້ອງມີສັງກະສີ ຫຼືມີຫຍ້າ ຢູ່ກະເບື້ອງເລີຍ ມັນຈະບໍ່ຮົ່ວ. ຄິດແຕ່ຢ່າງນັ້ນ ສູ້ຊີວິດນະ ແບບອາຈານເອງບໍ່ມີທາງເລືອກ ບໍ່ແມ່ນວ່າອາຈານເອງແບບຮູ້ເບິດທຸກຢ່າງ ຄືມັນບໍ່ມີທາງອອກ ໄດ້ຢ່າງດຽວຄືໄປເດີນໜ້າ ບໍ່ຖອຍຫຼັງ. ຖ້າເຮົາໄປທາງໜ້າຕະຫຼອດ ເຮົາທຸ່ມເທ ແລະ ໃນໄລຍະໜຶ່ງມານະ ນ້ອງຈະເຫັນເສັ້ນທາງພໍມົວໆ ຖ້າພໍມົວໆປຶບ ລຸຍໂລດ ຢ່າໃຫ້ມັນແຈ້ງ ມັນແຈ້ງເປັນເສັ້ນທາງທີ່ບໍ່ດີ ຄົນໄປມາຫຼາຍແລ້ວ ເສັ້ນທາງພໍມົວໆ ແລ້ວຄົນບໍ່ມັກໄປ ໄປໂລດ ນັ້ນແຫຼະອາດຈະເປັນຄຳຕອບ. ຂໍຂອບໃຈ. ສະບາຍດີ ໂດຍ ນ້ອງມາແຕ່ບໍ່ແກ້ວ. ໂອ້ ຕົບມືໃຫ້ບໍ່ແກ້ວແດ່. ໂດຍ ຂໍຖາມ ອິດສະຫຼະທາງດ້ານການເງິນທີ່ແທ້ຈິງແມ່ນຫຍັງ? ຢາກບອກນ້ອງວ່າ ອິດສະຫຼະພາບທາງດ້ານເງິນທີ່ສຸດຫັ້ນນະ ມັນຢູ່ທີ່ການພໍພຽງ. ຖ້ານ້ອງຫາກໄປເຊື່ອຄຳເຂົາບອກວ່າ ເຈົ້າຕ້ອງໄດ້ລາຍໄດ້ 10 ລ້ານ 20 ລ້ານ ແລ້ວຕ້ອງໄປທ່ຽວພູເກັດ ແລ້ວເຈົ້າກໍຕ້ອງເຮັດວຽກຕະຫຼອດຊີວິດ. ຖ້ານ້ອງເຮັດແບບນີ້ ນ້ອງກໍຍັງຢາກໄດ້ມັນຂຶ້ນໄປອີກ 20 ລ້ານ 30 ລ້ານ ສຸດທ້າຍມັນຢາກໄດ້ 100 ລ້ານ 1000 ລ້ານ ຖ້ານ້ອງເນັ້ນແບບນີ້. ແຕ່ຖ້ານ້ອງພໍພຽງ ຮູ້ຈັກພໍຫັ້ນນະ ນັ້ນແຫຼະຄືອິດສະຫຼະພາບທາງດ້ານການເງິນ. ເຮົາຫາ ເຮົາໃຊ້ຈ່າຍໃນສິ່ງທີ່ເຮົາ ໃຫ້ມັນໃຊ້ຈ່າຍໜ້ອຍກວ່າເຮົາຫາລາຍໄດ້. ຄືອາຈານບອກສາມຊ່ອງທາງ, ພ້ອມກັນນັ້ນກະໃຫ້ມີລາຍໄດ້ສອງຊ່ອງທາງ. ສຳຄັນແມ່ນການບໍລິຫານລາຍຈ່າຍ ຄືພໍພຽງ. ຖ້ານ້ອງຮູ້ຈັກພໍ, ນັ້ນແຫຼະຄືອິດສະຫຼະພາບທາງດ້ານການເງິນ. ຂໍຂອບໃຈ. ນ້ອງມີຄຳຖາມໜຶ່ງມາຖາມອາຈານ ຄືນ້ອງເຫັນສະໄລຂອງອາຈານຕົວໜຶ່ງເມື່ອກີ້ວ່າ ຄົນເຮົາເກີດມາເພື່ອໃຊ້ໜີ້ສັງຄົມ. ຢາກໃຫ້ອາຈານອະທິບາຍວ່າມັນໃຊ້ໜີ້ບ່ອນໃດເນາະ, ເຮົາເຮັດແນວໃດເພື່ອສັງຄົມ? ແຕ່ກີ້ຂ້າພະເຈົ້າບໍ່ຮູ້ວ່າປະເທດລາວແມ່ນດີທີ່ສຸດ. ຫຼັງຈາກຂ້າພະເຈົ້າໄປປະເທດອາເມລິກາ, ໄປປະເທດຍີ່ປຸ່ນ ກັບມາແລ້ວ ຂ້າພະເຈົ້າຈຶ່ງບອກວ່າປະເທດລາວ ໂດຍສະເພາະຂ້າພະເຈົ້າ ດີທີ່ສຸດ, ຈະຕາຍຢູ່ປະເທດນີ້. ແລະ ຂ້າພະເຈົ້າບອກໂລດວ່າ ທ່ານຕ້ອງຕອບແທນບຸນຄຸນ. ຍ້ອນຫຍັງ? ເພາະວ່າທ່ານຈະມີສິດເສລີພາບຫຼາຍກວ່າຢູ່ປະເທດອື່ນ 100% ແນ່ນອນ ຖ້າຢູ່ປະເທດລາວ. ແລະ ນ້ອງຕ້ອງເຂົ້າໃຈວ່າຍັງມີຫຼາຍຄົນທີ່ອົບພະຍົບໄປປະເທດນັ້ນປະເທດນີ້ ເຂົາບໍ່ມີສິດເສລີພາບເລີຍ. ເຮົາເອງນະ ເພິ່ນໃຫ້ເຮົາສິດເຕັມຮ້ອຍຢູ່ນີ້ແລ້ວນະ. ໃນເມື່ອວ່າເພິ່ນໃຫ້ເຮົາສິດເຕັມຮ້ອຍ ນ້ອງມີສະພາບຈັ່ງຊີ້ນະ, ນັ້ນຄືບຸນຄຸນທີ່ຍິ່ງໃຫຍ່. ບໍ່ມີຍຸກໃດປະເທດລາວຈະເລີນຄືແບບນີ້, ມີແຕ່ຍຸກນີ້. ແລະ ນ້ອງຕ້ອງເຂົ້າໃຈວ່າ ຖ້ານ້ອງຢາກເປັນຄົນທີ່ປະຕຳນານໄວ້ໃນປະເທດນີ້ຫັ້ນນະ, ນ້ອງຕ້ອງຕອບແທນບຸນຄຸນໃຫ້ປະເທດຊາດ. ເພາະວ່ານ້ອງບໍ່ຕ້ອງສົນໃຈຄົນອື່ນເຮັດແນວໃດກັບປະເທດ. ນ້ອງເອງຕັດສິນໃຈຕົວເອງວ່າ ນ້ອງຕ້ອງເຮັດຫຍັງບາງຢ່າງເພື່ອປະເທດນີ້. ເພາະມັນເປັນສິດທິແຜ່ນດິນນ້ອງເກີດມາ, ນ້ອງຄວນຕອບແທນ. ເພາະວ່າຖ້າບໍ່ມີແຜ່ນດິນນີ້ນະ, ນ້ອງອາດຈະບໍ່ແມ່ນຄົນລາວ ຫຼື ຄົນຕ່າງຊາດ. ນ້ອງບໍ່ມີສິດຫຍັງໝົດ. ອັນນີ້ນ້ອງມີສິດເຕັມຮ້ອຍ. ແລະ ສອງມານະ, ຍຸກນີ້ແມ່ນຍຸກດີທີ່ສຸດໃຫ້ຄົນລາວ, ໃຫ້ມີທຸກຢ່າງຕອບແທນມັນ, ມັນມີບຸນຄຸນຫຼາຍ. ມື້ໜຶ່ງນ້ອງໄປທ່ຽວຕ່າງປະເທດມາ, ນ້ອງຈະກັບມາແລ້ວນ້ອງຈະຄິດຄືອາຈານວ່າ ປະເທດລາວແມ່ນດີທີ່ສຸດ. ໃຫ້ພະແດ່ ຂໍເຊີນພະສອງ ແລ້ວກໍຈະເບິດ. ຂໍອະນຸຍາດຖາມທ່ານອາຈານວ່າ ເຮົາຈະໃຊ້ຊີວິດຈັ່ງໃດໃນທຸກໆວັນໃຫ້ມີຄວາມສຸກ ແລະກະໃຫ້ປະສົບຄວາມສຳເລັດໃນທຸກໆມື້? ເປັນຄຳຖາມທີ່ດີ. ອີກຄຳຖາມສຸດທ້າຍເດີ. ອັນນີ້ເປັນຄຳເວົ້າຂອງເຊັກສະເປຍ, ເປັນນັກສະແດງ, ນັກປະພັນທີ່ຍິ່ງໃຫຍ່ຂອງໂລກກໍວ່າໄດ້. ລາວບອກແບບນີ້, ຢູ່ໃນປຶ້ມເຫຼັ້ມນີ້ແມ່ນເກືອບໜ້າສຸດທ້າຍ. ລາວບອກວ່າໃຫ້ຄິດປຽບສະເໝືອນວ່າມື້ນີ້ ມື້ອື່ນແມ່ນມື້ສຸດທ້າຍໃນຊີວິດ, ໝາຍຄວາມວ່າມື້ອື່ນຈະຕາຍ, ມື້ນີ້ເຮົາຊິເຮັດຫຍັງ? ຖ້າສົມມຸດວ່າມື້ອື່ນເຮົາຈະຕາຍ, ມື້ນີ້ເຮົາຊິເຮັດຫຍັງ? ຖ້າຄິດວ່າແບບນີ້ແລ້ວນະ, ພະອາຈານຈະຕອບໄດ້ວ່າ ມື້ອື່ນຕາຍແລ້ວ ມື້ອື່ນເຮັດຫຍັງ? ຫຼັງຈາກນັ້ນມາ ເຮົາຕ້ອງເຮັດໃນສິ່ງທີ່ສຳຄັນທີ່ສຸດ, ເຮັດໃນສິ່ງທີ່ຈຳເປັນທີ່ສຸດ. ເຮົາພະຍາຍາມຄິດແບບນີ້ຕະຫຼອດ, ມັນຈະເຮັດໃຫ້ເຮົາເຫັນທຸກມື້ເປັນມື້ທີ່ມີຄ່າ. ເຮົາຈະມີຄວາມສຸກກັບທຸກມື້, ເພາະວ່າທຸກເວລາ, ທຸກນາທີມີຄ່າຕະຫຼອດ. ຍ້ອນຫຍັງ? ເພາະເຮົາບໍ່ຮູ້ວ່າມື້ອື່ນເຮົາຊິມີຊີວິດຢູ່ຫຼືບໍ່ ແລະ ເຮົາຈະບໍ່ຄິດເສຍດາຍຫຍັງເລີຍ. ໃຫ້ຄິດແບບນີ້ແລ້ວແມ່ນຈະມີຄວາມສຸກທີ່ສຸດ. ຂໍຂອບໃຈ. ອີກຄຳຖາມສຸດທ້າຍ, ເຊີນເລີຍ. ຄືສົມມຸດວ່າເຮົາມີໝູ່ຢູ່ 10 ຄົນເນາະ, ແລ້ວໃນຈຳນວນ 10 ຄົນຫັ້ນ ມີໝູ່ຜູ້ໜຶ່ງເປັນໝູ່ທີ່ບໍ່ເຂົ້າກັບຜູ້ອື່ນເລີຍ ແລະ ໃນຈຳນວນແປດຄົນຫັ້ນບໍ່ມັກໝູ່ຜູ້ນັ້ນເລີຍ. ແລ້ວການທີ່ເຮົາຄິດແບບນັ້ນ ມັນຖືກບໍ່? ມັນຈະມີຜົນດີກັບເຮົາບໍ່ ຫຼືວ່າເຮົາຕ້ອງແກ້ໄຂແນວໃດ? ໂອເຄ. ນ້ອງບໍ່ຕ້ອງໃຫ້ຄົນອື່ນໝູ່, ບໍ່ໝາຍຄວາມວ່ານ້ອງບໍ່ຕ້ອງເນັ້ນວ່າຄົນແປດຄົນມັກຊັງ ແລະ ນ້ອງຕ້ອງຊັງນຳເຂົາ. ນ້ອງຕ້ອງຖາມຕົວເອງ, ເພາະວ່າຄົນທີ່ແຕກຕ່າງໝູ່ ບໍ່ໝາຍຄວາມວ່າເຂົາບໍ່ດີ. ອາຈານເອງມີໝູ່ຫຼາຍ, ຫຼາຍຄົນຊັງຄືກັນ. ເວລາເຮົາໂດດເດັ່ນນະ, ນ້ອງຈະໃຫ້ຄົນອື່ນຮັກ ເປັນໄປບໍ່ໄດ້. ຍິ່ງໂດດເດັ່ນເທົ່າໃດນະ, ຄົນກໍຍິ່ງຊັງເທົ່ານັ້ນ, ແຕ່ຄົນຮັກກໍຫຼາຍຂຶ້ນເທົ່ານັ້ນຄືກັນ. ນັ້ນ ຢາກບອກນ້ອງກໍຄືວ່າ ຢ່າໄປຕັດສິນຈາກວ່າຄົນສ່ວນໃຫຍ່ບໍ່ມັກ. ນ້ອງຕ້ອງຖາມຕົວນ້ອງເອງ. ຖ້ານ້ອງຄິດວ່າລາວເຮັດໃນສິ່ງທີ່ຖືກຕ້ອງນະ, ນ້ອງກໍເປັນໝູ່ກັບລາວ. ນ້ອງບໍ່ຕ້ອງສົນໃຈຄົນອີກແປດຄົນ, ເພາະວ່ານັ້ນແມ່ນສິ່ງຖືກຕ້ອງ. ນ້ອງເອົາຫົວໃຈມາຕັດສິນຄົນ, ບໍ່ຕ້ອງເອົາຄຳເວົ້າ ຫຼື ຄວາມຄິດຄົນອື່ນ, ເພາະວ່າລາວບາງຄັ້ງກໍຕ້ອງການໝູ່ຄືນ້ອງ. ຖ້ານ້ອງຕັດລາວໄປອີກນະ, ລາວຊິມີໝູ່ຄູ່ຜູ້ໃດລະ? ລາວໂດດດ່ຽວ. ຢ່າລືມເດ້, ຄົນທີ່ຈະເຮັດໃນສິ່ງທີ່ຍິ່ງໃຫຍ່ນະ, ລ້ວນແຕ່ເປັນຄົນທີ່ແຕກຕ່າງ. ຄົນທີ່ເຮັດສິ່ງແຕກຕ່າງ, ບໍ່ມີດອກຄົນທີ່ເຮັດຄືຄົນອື່ນເລີຍ, ເຮັດສິ່ງຍິ່ງໃຫຍ່, ມັນບໍ່ມີ. ນັ້ນເວລາແຕກຕ່າງ ຄົນຈະຊັງ, ນ້ອງຢ່າຊັງເຂົາ. ອາຈານເອງຄືຄົນສະໜິດອາຈານ, ຫຼາຍຄົນກໍຊັງ, ເພາະວ່າຄິດແຕກຕ່າງໝູ່, ໝູ່ກໍຊັງ. ແຕ່ຮອດມື້ໜຶ່ງເຂົາຈະຍອມຮັບເນາະ. ນ້ອງເອົາຫົວໃຈຕັດສິນ, ຢ່າເອົາຄົນອື່ນຕັດສິນ. ໂອເຄ, ຂອບໃຈ. ຂໍເຕີມອີກສອງຄົນ, ຂໍຕື່ມອີກສອງເທົ່ານັ້ນ. ໂອເຄ. ເຫດໃດທີ່ເຮັດໃຫ້ອາຈານມີຄວາມມັກຮັກໃນການຂຽນບົດວິຊາການ? ອໍ ເປັນຫຍັງຈຶ່ງຂ້ອຍມັກຂຽນ? ຂໍຂອບໃຈ. ຂໍຂອບໃຈຫຼາຍ. ພໍດີມັນເຂົ້າກັບງານເຮົາເລີຍ. ຕອນຮຽນຢູ່ມັດທະຍົມບໍ່ໄດ້ມີຫຍັງຫຼາຍ, ເປັນນັກຂຽນນະ ຄືຢາກໃຫ້ສາວໆສົນໃຈເນາະ, ອັນນີ້ເວົ້າຄວາມຈິງ, ເພາະຢາກເດັ່ນ, ຢາກໃຫ້ສາວໆເບິ່ງ. ຫຼັງຈາກນັ້ນກໍໄດ້ເຮັດ, ເຮັດແລ້ວມັນມັກແທ້, ມັນເປັນຄວາມບັງເອີນທີ່ແບບວ່າເຮົາກໍບໍ່ໄດ້ເຈດຕະນາວ່າຕັ້ງມັກມັນ. ໄປອ່ານປຶ້ມເລັກທີ່ສຸດແລ້ວ ກໍຮູ້ສຶກວ່າເປັນແຮງບັນດານໃຈ, ກໍເລີຍວ່າ ໂອ້ ການເປັນນັກຂຽນນີ້ມັນເປັນແນວນີ້. ຊີວິດຂອງນັກຂຽນນີ້ມີຄວາມໝາຍ, ຊີວິດທຸກອາຊີບມີຄວາມໝາຍເບິດເນາະ, ແຕ່ວ່ານັກຂຽນກໍມີຄວາມໝາຍອີກແບບໜຶ່ງ. ຂ້າພະເຈົ້າບອກອັນນີ້ວ່າ ສິ່ງທີ່ເຮັດໃຫ້ຂ້າພະເຈົ້າຍັງຂຽນຢູ່ຄືແນວນີ້. ຂ້າພະເຈົ້າຂຽນຍ້ອນຫຍັງ? ທ່ານຮູ້ບໍ່ວ່າ ຍ້ອນຂ້າພະເຈົ້າຢາກບອກຕົວເອງ. ຫຼາຍຢ່າງໃນຊີວິດຂ້າພະເຈົ້າບອກຕົວເອງບໍ່ໄດ້, ແຕ່ເວລາຂຽນໃນປຶ້ມແລ້ວຫັ້ນນະ, ຕົວເອງຂຽນເອງນະ, ຕົວເອງຕ້ອງເຮັດໄດ້. ຖ້າຕົວເອງເຮັດໄດ້, ຕົວເອງຊິອາຍເດ້. ມັນເປັນການບັງຄັບໃຫ້ຂ້າພະເຈົ້າມີຊີວິດຢູ່ໃນທາງທີ່ດີ, ເພາະວ່າຂ້າພະເຈົ້າບາງຢ່າງບໍ່ດີໃນນີ້. ໃນອະດີດຂ້າພະເຈົ້າຫຼາຍຢ່າງກໍບໍ່ດີ, ເປັນຄົນທີ່ຫຼາຍໆຢ່າງບໍ່ຢາກເວົ້າເຖິງ, ແຕ່ວ່າເມື່ອຂຽນປຶ້ມແລ້ວ, ໃນເມື່ອເຈົ້າຂຽນແລ້ວເດ, ເຈົ້າຕ້ອງເຮັດຕາມ. ມັນເປັນການບັງຄັບໃຫ້ຂ້າພະເຈົ້າກາຍເປັນຄົນທີ່ຄືໄດ້ຂຽນ, ຄືໃນປຶ້ມ. ມັນເປັນການຮຽນອີກແບບໜຶ່ງ, ສຸດຍອດຂອງການຮຽນ, ເປັນການສອນທີ່ແບບວ່າ ເຈົ້າຕ້ອງໄດ້ເຮັດ ເພາະວ່າເຈົ້າຂຽນແລ້ວ. ມັນເປັນການບັງຄັບໃຫ້ຂ້າພະເຈົ້າດຳລົງຊີວິດດ້ວຍຄວາມດີງາມ. ຂໍຂອບໃຈ, ຂໍຂອບໃຈທຸກທ່ານ.